ເພິ່ນແດ່ເດີ. ໂອ້ ສາທຸ ຂອບບຸນຂອບຄຸນ ໃຫ້ຢູ່ດີມີແຮງ ເອື້ອຍອ້າຍຕະຫຼອດປອດໄພ ລູກຫຼານມາຮອດຈອດເຖິງເຮືອນຊານ ສາທຸ ໃຫ້ມີບຸນຄຸນ ນອນຫຼັບໃຫ້ຝັນເຫັນ ນອນເວັນໃຫ້ຝັນພໍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ສາທຸ ໃຫ້ຄວາມຮັ່ງ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະເຂົ້າມາຫາທາງແມ່ຕູ້ 6 ປີເພິ່ນກ່ອນເນາະ ພີ່ນ້ອງເອີຍ. ຕັ້ງແຕ່ຂຶ້ນເຮືອນຂຶ້ນຊານ ເຮັດເຮືອນເຮັດຊານແລ້ວ ບ່າວໄລກໍຍັງບໍ່ໄດ້ມາຈັກເທື່ອເນາະ ພີ່ນ້ອງເອີຍ. ຊື້ລູກຕິ່ງຫາກະໃຫ້ທາງບໍ່ຕູນເພິ່ນຊື້ມາໃຫ້ເລີຍ ພີ່ນ້ອງເອີຍ. ບ່າວໄລຢູ່ເໜືອເນາະ ໂອນເງິນໃຫ້ທາງບໍ່ຕົງບໍ່ຕູນເພິ່ນແລ້ວ ພີ່ນ້ອງເອີຍ. ກະເງິນງົບຢູ່ນຳບ່າວໄລ ກະຕອນນີ້ກະຍັງເຫຼືອຢູ່ 550,000 ເນາະ ພີ່ນ້ອງເອີຍ. ດຽວຊິໄປຖາມທາງແມ່ຕູ້ເພິ່ນເບິ່ງວ່າ ທາງເພິ່ນຢາກໄດ້ຫຍັງເນາະ ຢາກໄດ້ເປັນເຂົ້າ ຫຼືວ່າຢາກໄດ້ເປັນສາດເປັນເສື່ອເປັນໝອນບໍ ຫຼືຈັ່ງໃດເນາະ ພີ່ນ້ອງ. ໃຜເດ້ມາຢູ່ນຳເພິ່ນເນາະ ຢູ່ຜູ້ດຽວບໍ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ຜູ້ນັ່ງນົບມືຈະກໍຢູ່ພຸ້ນ ໂທ້ ນົບຕັ້ງແຕ່ບ່າວໄລມາພຸ້ນໄດ໋ ພີ່ນ້ອງເອີຍ ຍັງບໍ່ເອົາມືລົງຢູ່. ໂດຍ ສະບາຍດີຕູ້ ສະບາຍດີ. ໂດຍ ໂດຍ ກິນເຂົ້າກັບຫຍັງ? ກິນເຂົ້າແລ້ວ. ກິນກັບຫຍັງ? ກິນເຂົ້າກັບອັນນັ້ນ ໝາກເຜັດ. ໝາກເຜັດ. ກິນຢູ່ບໍ່ໝີ່ນີ້? ກິນ. ອ້າວ ໂດຍ ໂດຍ ໄດ້ເຮືອນງາມເນາະ. ໄດ້ເຮືອນງາມ. ໂອ້ ໄດ້ເຮືອນງາມແລ້ວບາດນີ້ ຝົນບໍ່ຕົກບໍ່ຮົ່ວໃສ່ແລ້ວບາດນີ້ເນາະ. ມີໃຜມາຢູ່ນຳນີ້? ຍັງບໍ່ທັນມີ ລູກຫຼານຍັງມາຢູ່. ລູກຫຼານຢາກມາຢູ່ນຳຢູ່ບໍ່? ຢາກມາຢູ່ນຳແຫຼະ. ຢາກມາຢູ່ນຳ ແຕ່ເຈົ້າບໍ່ໃຫ້ຢູ່ບໍ່? ຍັງ. ຮະ ແນວໃດ? ແມ່ນ. ເຈົ້າໃຫ້ເພິ່ນມາຢູ່ບໍ່? ຈັບໄວ້ນີ້. ລາວໃຫ້ຢາກເມືອນຳແມ່ຄູ່ມື້ຄູ່ມື້. ແຕ່ເຈົ້າຍັງບໍ່ໃຫ້ມາ. ບໍ່ໃຫ້ມາຢູ່. ຄືບໍ່ໃຫ້ເພິ່ນມາຢູ່ນຳຊະ? ອ້າວ ຂໍນຳເຖົ້າແກ່ກ່ອນ. ຂໍນຳເຖົ້າແກ່ກ່ອນ. ຢ້ານໄປຍາກມາຍາກ ລູກກັບແມ່. ໂອ້ ເມືອຍາກເມືອຍາກ ໄປຍາກເມືອຍາກ ໄດ້ເມືອນອນນຳກັນຫັ້ນ. ເພິ່ນຢູ່ບ້ານໃດລູກເຈົ້າ? ຢູ່ບ້ານນີ້. ຢູ່ບ້ານນີ້. ແຖວລາວນີ້. ອັນຢູ່ນີ້ບໍ່? ຢູ່ໃນໝ່ອງທາງອອກນີ້ບໍ່? ແຖວລາວນີ້. ລູກເອງຍັງຢູ່ນຳລາວ. ໄປ ພາເຮົາຂຶ້ນເບິ່ງເຮືອນແດ່ ເຮືອນງາມນະ. ຂຶ້ນໄດ້ຢູ່ບໍ່? ຂຶ້ນໄດ້ນະອ້າຍ. ຂຶ້ນໄດ້ເນາະ. ຢ່າມາຂຶ້ນບໍ່ໄດ້. ບໍ່ ຂຶ້ນໄດ້ຢູ່. ເອົາ ປາໂທ້ ພີ່ນ້ອງເອີຍ ສີແຈ່ມຄັກກະດີນີ້ເນາະ. ເຮືອນງາມນີ້ ຄິວກຸ້ມໆເນາະ. ໂອ້ ພີ່ນ້ອງເອີຍ ງາມໆເນາະ. ໜຶ້ງເຂົ້າໜຶ້ງນ້ຳໄດ້ໜຶ້ງຢູ່ໃສສະຕຸ? ຢູ່ ຢູ່ຕາລ່າງບໍ່? ບໍ່ເປັນຫຍັງ ຢ້ານຄວັນໄຟຫັ້ນຖືກ. ຢ້ານຄວັນໄຟຖືກເຮືອນງາມເນາະ. ລົງໜຶ້ງຢູ່ລຸ່ມພຸ້ນແຫຼະ. ຫາໄມ້ເດືອກໍເຮັດເຮືອນຄົວຢູ່ນອກຫັ້ນ. ພໍໄດ້ຈຸ ມັນອູດເຮືອນງາມເຈົ້າໃດ. ມີເຂົ້າກິນຢູ່ບໍ່ຕຸ? ໂດຍ. ເຂົ້າແລະເຂົ້າສານນະມີຢູ່ບໍ່? ນີ້. ຮະ ມີແຫຼະ ມີຢູ່ຊ່ຳນີ້ບໍ່? ມີຊ່ຳນີ້. ອັນນີ້ເປັນເຂົ້າເປືອກບໍ່ນີ້ນະ? ເຈົ້າຢາກໄດ້ຫຍັງຕຸ? ຮະ? ເຈົ້າຢາກໄດ້ຫຍັງແດ່? ຢາກໄດ້ໂຕະກັບໂຕະຕຽງ. ຢາກໄດ້ໂຕະຕຽງ. ໂຕະຕຽງມັນບໍ່ພໍນະ ໂຕະຕຽງ. ເຮົາມີເງິນຢູ່ 500,000 ແລ້ວເຈົ້າຢາກໄດ້ຫຍັງ ເຮົາຊິຊື້ມາໃຫ້. ຢາກໄດ້ແຕ່ໂຕະຫັ້ນແຫຼະ. ຢາກໄດ້ແຕ່ໂຕະ. ເຂົ້າສານນີ້ເຈົ້າບໍ່ເອົາບໍ່? ເອົາຄືກັນ. ບໍ່ ຄັນເອົາເຂົ້າສານ ເຮົາຊິຊື້ເຂົ້າສານມາໃຫ້. ໂອ້ ສາທຸເດີ ສາທຸເດີ ສາທຸ. ເຂົ້າສານເນາະ. ເປັນຜ້າ ເປັນສາດ ເປັນໝອນ ມີແລ້ວບໍ່? ມີແລ້ວ. ມີແລ້ວເນາະ. ເອົາເປັນເຂົ້າສານເນາະ. ເພາະວ່າເຮືອນຊານແມ່ຕູ້ເພິ່ນນີ້ກໍແລ້ວເບິດແລ້ວພີ່ນ້ອງເອີຍ. ຄົບເບິດແລ້ວເນາະ ມີແຕ່ວ່າເງິນສ່ວນທີ່ເຫຼືອຊື້ລູກຕິ່ງນີ້ ເຮົາຊິຊື້ເຂົ້າມາໃຫ້ເຈົ້າເດີ. ໄດ້ເທົ່າໃດກໍຍັງບໍ່ຮູ້ພີ່ນ້ອງ ເພາະວ່າຍັງເຫຼືອຢູ່ 550,000 ເນາະພີ່ນ້ອງເອີຍ. ບ່າວໄລກໍຊິບອກເພິ່ນຊື້ເອົາຈັກ 550,000 ນີ້ແຫຼະພີ່ນ້ອງ ເພາະວ່າກະສອບໜຶ່ງມັນ 650,000 600,000 ປາຍພີ່ນ້ອງເອີຍ. ມີແຕ່ວ່າມື້ອື່ນພຸ້ນລະເຮົາຊິຊື້ມາໃຫ້ເດີ. ນີ້ມາ ນ້ອງທະເດວ. ໂດຍ ມາກັບບ່າວຕູນ ລຸງໜວດ ລຸງເຮີມ ແຕ່ວ່າເພິ່ນຍັງຢູ່ໝ່ອງດຸດນາຢູ່. ອ້າຍມາກ່ອນ. ໂດຍ. ໂດຍ. ເອີ້ນເຮົາລູກກໍໄດ້ເດີ. ບໍ່ເອີ້ນອ້າຍກໍຢ່າ ລູກກໍໄດ້ເດີແມ່ເດີ. ແມ່ນ. ລູກເຂີຍ. ລູກເຂີຍ. ໂອ້ຍເນາະ ເອີ້ນລູກເຂີຍລະບາດນີ້ພີ່ນ້ອງເອີຍ. ເອີ້ນລູກຊື່ໆກໍພໍແລ້ວ. ລູກຊື່ໆກໍຕາມ. ດີໃຈ. ລູກຫຼານນີ້ແຫຼະ ເອີ້ນລູກເອີ້ນຫຼານນີ້ແຫຼະເດີ. ບໍ່ເອີ້ນເຮົາອ້າຍກໍຢ່າ. ໂດຍ. ລູກຫຼານຫາອ້າຍ. ລູກຫຼານເອງມີແຕ່ອ້າຍເຂົາເອີຍ. ຂຶ້ນເຮືອນແຕ່ດົນແຕ່ບໍ່ຂຶ້ນເຮືອນນີ້? ກະຕູບນ້ອຍຈະມ້າງໄດ້ ກະຕູບນ້ອຍຈະນະ. ອັນນີ້ບໍ່ທັນມ້າງເດ້. ຍັງບໍ່ທັນມ້າງ. ປະໄວ້ຫັ້ນເນາະ. ຍັງຂໍເຮືອນນ້ອຍກະຈ້າ. ຍັງຂໍ ຂໍຫຍັງຫັ້ນ? ກໍຈະວ່າຍັງເຮືອນນ້ອຍເຮືອນໃໝ່ ຄັນໄດ້ໃໝ່ກໍຈະຊື້ເຮືອນນ້ອຍແລ້ວມາປຸກໃໝ່. ເຈົ້ານະຊິປຸກໃໝ່? ປຸກຫຍັງເຮືອນຫຼັງບັກໃຫຍ່ຍັງຊິປຸກ? ໃຫ້ເອື້ອຍໃຫ້ອ້າຍເດ້. ປຸກໃຫ້ເອື້ອຍໃຫ້ອ້າຍ. ເອງຫັ້ນນີ້ແຫຼະ. ເອົ້າ ເອີ ເຮືອນເອື້ອຍເຮືອນອ້າຍກໍຫຼັງບັກໃຫຍ່ໜຶ່ງ. ເຮືອນເອື້ອຍອ້າຍເພ ອັນໂພລົມຄືກັນນີ້. ໃສເຮືອນລາວນະ ຢູ່ໃສເຮືອນລາວ? ລາວຍັງເຝົ້າລູກ ຢູ່ນຳລູກນຳຫຼານ ຢູ່ດົງຢູ່ປ່າ ນອນດົງປ່າ. ລາວຢູ່ດົງຢູ່ປ່າບໍ່ດຽວນີ້? ໃສລາວນະ? ບໍ່ຈັກແລ້ວ ຄົນໃນດົງປ່າ. ຄົນຢູ່ດົງຢູ່ປ່າພຸ້ນ. ແລ້ວເຈົ້າ ອັນນັ້ນ ແລ້ວເຈົ້າຢາກເອົາໄວ້ໃຫ້ເອື້ອຍຫຼັງນັ້ນນະ? ເປັນເອື້ອຍເຈົ້າບໍ່? ເປັນເອື້ອຍ ທີ່ຂາໃນທາງພໍ່ນີ້. ເບິ່ງໄມ້ ເບິ່ງໄມ້ນີ້. ເຈົ້າໜີບ ເຈົ້າຕ້ອງໜີບໃສ່ນີ້ເດີຕູ້ເດີ. ນີ້ ນີ້ ໜີບໃສ່ນີ້. ເປັນໄອ້ເອື້ອຍທາງຜົວ. ບໍ່ແມ່ນເອື້ອຍແທ້ໆບໍ່? ເອື້ອຍແທ້ໆແຫຼະ ເອື້ອຍທາງຜົວນະ. ເອື້ອຍແທ້ໆ ເອື້ອຍທາງຜົວ. ເອື້ອຍທາງດິນນີ້ແຫຼະ ເອື້ອຍແທ້ໆ. ຖ້າໄດ້ຄອບຄົວເອງຜູ້ດຽວດອກ. ໂດຍ. ລົງມາຢູ່ໃນນີ້. ໂອ້. ເຮືອນງາມເດ້ພີ່ນ້ອງ. ພໍດີຢູ່ຜູ້ດຽວ. ໃຊ້ເປີດເຮົາເບິ່ງດູທາງໃນຫາເປັນແນວໃດ? ເຈົ້ານອນຢູ່ໃສ? ຢ່າບອກວ່ານອນຢູ່ນອກນີ້. ຮະ? ນອນບໍ່ໄດ້. ນອນຢູ່ໃນບໍ່? ໃສເປີດໄດ້ຢູ່ບໍ່? ໂອ້ ນອນໄດ້. ຄັກໆໆເນາະ. ສາດນີ້ມີຊ່ຳນີ້ບໍ່ ສາດນະ? ຊ່ຳນີ້. ເດ້ ໂຕນີ້ຄືບໍ່ເອົາໄປປູ? ບໍ່ທັນປູ. ຈັກໜ້ອຍລົມມາມັນເຢັນ ລົມມາ. ຕ້ອງປູໃຫ້ມັນ ບໍ່ໃຫ້ລົມມັນທັງຂຶ້ນ. ງາມໆເນາະ. ງາມ. ຫຼານຢາກມາຢູ່ນຳຕິ? ລູກບໍ່ ຫຼືຫຼານ? ລູກຫຼານຫັ້ນແຫຼະ. ລູກຫຼານ ຢາກມາຢູ່ນຳພໍ່ແຫຼະ. ໄດ້ເຮືອນງາມແລ້ວເພິ່ນຢາກມາຢູ່ນຳເນາະ. ຢ່າເມືອເດ້ ບໍ່ທັນໄດ້ເຮືອນງາມ. ຢ່າເມືອນຳກັນແດ່ ບໍ່ເປັນເມືອລູກເອີຍ. ທາງຂາດອາຫານ ທາງສັງກະສີ ເມືອບໍ່ເປັນ. ມີແຕ່ບ້ານແຂກມັນ ແທ້ໆເຂົ້າແທ້ໆນ້ຳ ເຮັດໄຮ່ເຮັດນາລູກເອີຍ ບໍ່ເປັນເມືອ. ແລະ ໂດຍໆ ອ້ອຍລູກຄູ່ມື້ຄູ່ມື້ແລ້ວ. ລູກກໍຢາກມາເນາະ. ໄດ້ເຮືອນງາມ ມີໝ່ອງຢູ່ໝ່ອງເຊົາ ໄດ້ຢາກມາຢູ່. ຢູ່ເຮືອນງາມຜູ້ດຽວບໍ່ຢ້ານບໍ່ຕຸ? ບໍ່. ບໍ່ຢ້ານເນາະ. ເອີ ບໍ່ຢ້ານ. ແຮງສະບາຍໃຈເນາະ ລົມມາກໍບໍ່ຢ້ານບັດນີ້ເນາະ. ເອີ ແຕ່ກີ້ຄິດຢ້ານແຕ່ລົມພັດໄປເນາະ. ເອີ ແຕ່ກີ້ຢ້ານລົມພັດໄປ. ເຮັດວຽກເຮັດງານຫຍັງຄູ່ມື້ນີ້ ໄປໄຮ່ໄປສວນບໍ່? ເອີ ໄປຢູ່ບໍ່? ເອີ ເຈົ້າຫາຊິມານີ້. ເອງບໍ່ຫັນໄປຜູ້ດຽວ. ບໍ່ຫັນໄປຜູ້ດຽວ. ເອີ ເປັນແນວໃດ? ອອກກະໄຮ່ອອກກະນາ ບໍ່ໄປ. ບໍ່ໄປ. ເອີ ຢ້ານບໍ່? ຢ້ານຄອບຄົວລາວເຮັດລາການ ບໍ່ໄປຜູ້ດຽວ. ເອີ ຄົນແກ່ໄມ້ລົດ ລົດໃດ ລົດໃດ. ເອີ ບໍ່ໄປ. ເນາະ. ເຮືອນແມ່ຕູ້ເພິ່ນນີ້ກໍຖືວ່າ ອີ່ຫຍັງກໍຍັງບໍ່ ອີ່ຫຍັງຊະນີ້? ຮະ? ອີ່ຫຍັງຊະ? ອັນນີ້ຜ້າຫົ່ມ. ຜ້າຫົ່ມ. ເອີ ຜ້າຫົ່ມເກົ່າ. ຜ້າຫົ່ມເກົ່າ. ເອີ. ຍັງເກັບໄວ້ຢູ່? ໂອ້ ໂດຍນະ ຍັງສະອອນນະ. ຍັງສະອອນມັນຢູ່. ເອີ ຂອງເກົ່າ. ເອີ ຂອງເກົ່າ ເອີ ສະອອນນະ. ເອີ ໃຊ້ສະຖ້ວຍບ່ວງເຈົ້າໄດ້ສະ? ຖ້ວຍບ່ວງຫັ້ນເດ້. ຢູ່ໃສ? ຢູ່ຫັ້ນ. ເກັບໄວ້ນີ້ບໍ່? ເອີ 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 ລ້າງແລ້ວເກັບໄວ້ນີ້. ເອີ ທາງນອນເຮີ້ຍ ຖ້ວຍບ່ວງນີ້. ນີ້ແຫຼະ. ລ້າງແລ້ວເກັບໄວ້ນີ້. ເອີ ໝໍ້ແຫກອີ່ຫຍັງເຈົ້າໄດ້ສະ? ເອີ ໝໍ້ຫັ້ນຢູ່ດິນ. ໝໍ້ຢູ່ດິນ. ເອີ ບໍ່ມີແນວໃຊ້ ບໍ່ມີຕູ້ໃຊ້ໝໍ້ ບໍ່ມີຕູ້ໃຊ້ຖ້ວຍບ່ວງອ້າຍເດີ. ບໍ່ມີຕູ້ໃຊ້ຖ້ວຍບ່ວງ. ເອີ. ເອີ ໂດຍ. ໝໍ້ອີ່ຫຍັງ? ເອີ ນ້ຳກິນ. ນ້ຳກິນບໍ່ນີ້ນະ? ເອີ ໄປຕັກຢູ່ໃສນີ້? ນ້ຳບາດານ. ນ້ຳບາດານໃນນີ້ບໍ່? ເອີ ແລ້ວກໍນ້ຳສ້າງ. ບໍ່ມີເຂົ້າກິນນະ ບໍ່ມີໄປສັ່ງກິນໃຫ້ອ້າຍນີ້ນະ ເຂົ້າ. ໃສ? ນີ້ເຂົ້າ ບໍ່ມີແນວກິນ. ກິນໄໝ ຂະຫຍະຈັນ? ກິນກັບຫຍັງຫັ້ນນະ? ນີ້ແຫຼະ ເ ອີ ກິນກັບນີ້. ໃຊ້ເບິ່ງ. ໝາກເຜັດ ແຈ່ວໝາກເຜັດ. ກິນຢູ່ບໍ່? ຊິຕັກໃສ່ຖ້ວຍ. ບໍ່ ຢ່າແຫຼະແມ່. ເຈົ້າບໍ່ໄດ້ມີກະຕິບເຂົ້າບໍ່? ບໍ່. ບໍ່ມີກະຕິບເຂົ້າໃສ່ບໍ່? ເອີ ໂດຍ ບໍ່ມີແຕ່ເຂົ້າໃສ່. ມີແຕ່ໜຶ້ງສຸກແລ້ວກໍໃສ່ແນວນີ້. ເອີ ໜຶ້ງສຸກເລີຍກິນ. ຈະເອົາເປັນເຕີນເປັນຕໍກິນ. ມັນກໍລົມພັດແຫ້ງເບິດແລ້ວນີ້. ຍຳມາ ເຂົ້າກໍກິນ. ເອົາ ກິນໂລດເຈົ້າຫາ. ອີ່ມແລ້ວບໍ່? ເອີ ຍັງຍອດເຈົ້າ. ຢ່າແຫຼະ ເຮົາອີ່ມແລ້ວ. ເອີ ກິນຢູ່ອັນໝ່ອງເພິ່ນດຸດສວນຫາ. ເອີ ລຸງເຮີມເພິ່ນເຮັດແກງໝູພີ່ນ້ອງເອີຍ. ເອີ ຄັກເນາະ. ຄັກຢູ່. ເອີ ລູກຫຼານນີ້ ບໍ່ມີຕິບເຂົ້າຕິ? ເອີ ບໍ່ມີແຕ່ເຂົ້າ. ເອີ ເອົາ ສາ ດຽວເຮົາຊິຊື້ຕິບເຂົ້າໃຫ້ຕິບໜຶ່ງມື້ອື່ນ ເອົາຕິບນ້ອຍເນາະ. ເອີ ຕິບເຂົ້າຕິບໜຶ່ງ ແລ້ວກະໂຕເດືອ 500,000 ນະ ດຽວເຮົາຊິຊື້ເຂົ້າມາໃຫ້ເດີ. ເອີ ເອີ ໂດຍ. ຕິບເຂົ້າກະຊິຈັກເທົ່າໃດພີ່ນ້ອງເອີຍ ດຽວບ່າວໄລໄປຖາມເບິ່ງກ່ອນ. ເອີ ຊ່ຳນີ້ຫະ. ເອົາຕິບຊ່ຳນີ້ບໍ່? ເອີ ເອີ ກິນໃຊ້ຜູ້ດຽວໜຶ່ງເນາະ. ເອີ ເອົາຕິບນ້ອຍໆເອົາພີ່ນ້ອງເອີຍ. ເອີ ເຮົາຄິດວ່າຈະມີຕິບເຂົ້າ ບໍ່ມີເນາະ. ບໍ່ມີ. ຍັງບໍ່ມີແນວຊື້ ບໍ່ໄດ້ຄ້າຂາຍ. ອີ່ຫຍັງເຖາະ ນ້ຳ ຮະ ອີ່ຫຍັງອັນນີ້ນະ? ຮະ ເຄື່ອງກິນ ເຄື່ອງກິນ. ເອີ ໝາກໄມ້ ມັນຄືອີ່ຫຍັງ? ອັນນີ້ ໝາກຫຍັງອັນນີ້ນະ? ໝາກຖົ່ວ ໝາກຖົ່ວ. ໝາກຖົ່ວແຮ່ກໍຈະວ່າ. ໂອ້ ໃນໝາກຖົ່ວແຮ່. ເອີ ເຈົ້າເອົາມາເຮັດແນວໃດ? ເຈົ້າເອົາໄປປູກບໍ່? ປູກ ປູກຄືເຂົ້າແລ້ວກໍຕີ. ອັນນີ້ນະ. ເອີ ແລ້ວເອົາໄວ້ເຮັດແນວໃດອັນນີ້ນະ? ຊິເອົາໄວ້ປູກບໍ່? ເຮັດ ຫຼືວ່າເຮັດ ເຂົ້າຕົ້ມ. ອໍ ໃສ່ເຂົ້າຕົ້ມ. ເອີ ໃສ່ເຂົ້າໜົມເຂົ້າຕົ້ມ. ຢູ່ທາງເຮືອນຊາຍ ທາງເຮືອນລາງ. ໂດຍ. ເອີ ເອົາ ດີອົກດີໃຈນຳເດີຕູ້ເດີ ທີ່ໄດ້ເຮືອນໄດ້ຊານງາມໆຢູ່ລະບັດນີ້ເນາະ ບໍ່ໄດ້ຫຼົບຟ້າຫຼົບຝົນແລ້ວບັດນີ້. ໂອ້ ລູກຫຼານ ແມ່ນຄວາມອ້າຍ ລູກຫຼານ. ເຄີຍຄິດຢູ່ບໍ່ວ່າຊິໄດ້ແນວນີ້ຕູ້? ຮະ? ເຄີຍຄິດຢູ່ບໍ່ວ່າຊິໄດ້ເຮືອນແນວນີ້? ເອີ ເຄີຍຄິດເດ້. ເຄີຍຄິດ. ເອີ ມາແຕ່ຈາກ ອັນນັ້ນເຮືອນຫຼັງພໍ່ແມ່. ເຄີຍຄິດຢູ່ດອກ. ເຄີຍຄິດຢູ່ບໍ່ວ່າຊິໄດ້ງາມໆແບບນີ້ນະ? ເຄີຍຄິດເດ້. ເຄີຍຄິດ. ເມືອເຮືອນພໍ່ກໍເຮືອນແບບນີ້ ທຳມ່ວນແຕ່ເປັນດອກ. ບັດນັ້ນຈາກກັນ ອັນຫຼາຍຄອບຄົວມາຢູ່ແລ້ວຈາກກັນ. ຜົວກໍຢູ່ນຳລູກ ເອື້ອຍກໍຢູ່ນຳລູກນີ້. ກໍຜົວກໍມີເຮືອນຫຼັງ ເອື້ອຍກໍມີເຮືອນຫຼັງ. ແລ້ວກໍຢູ່ໃຜຢູ່ມັນ. ໂດຍ. ກໍເລີຍບໍ່ມີເຮືອນ ຈາກມາແຕ່ຜົວ ຄອບຄົວ ກໍເລີຍໄດ້ແຕ່ຄິດຊື່ໆເນາະ. ໄດ້ແຕ່ຄິດເລີຍ. ຄິດ ໄດ້ເປັນໄຂ້ເປັນຊ້ຳ ຢູ່ນຳລູກນຳຜົວ. ຄິດຢາກໄດ້ ຄິດຢາກໄດ້ຈົນເປັນໄຂ້. ບັດນີ້ມີແນວກຸ້ມອົກກຸ້ມໃຈຢູ່ບໍ່ບັດນີ້? ເບິດແລ້ວບັດນີ້ເນາະ. ໝົດ ໝົດ ໝົດແນວຄິດປັນຍາ. ຖ້າແຕ່ພະເຈົ້າໃຫ້. ບັດນີ້ເຈົ້າໄດ້ເຮືອນໃໝ່ແລ້ວນີ້ ທາງຜົວເພິ່ນຢາກມາຢູ່ນຳຢູ່ບໍ່? ຢາກກັບມາຫາບໍ່? ຜົວເອງນີ້ ຜົວເດ້ ຜົວເຈົ້ານະ. ລູກເອງບໍ່ໃຫ້ເດ້. ລູກເອງບໍ່ໃຫ້ຜົວ. ລູກບໍ່ໃຫ້ເອົາຜົວແລ້ວ. ລູກບໍ່ໃຫ້ເອົາຜົວຫຍັງເລີຍ. ປັນກັນຄົນເຄິ່ງ. ປັນຫຍັງຄົນເຄິ່ງ? ອ້າຍກົກກໍນຳເຮົາ ລາວວ່າ ອ້າຍກົກອ້າຍກາງກໍນຳເຮົາ ໃຫ້ເຈົ້ານີ້ລູກກາງ ເອື້ອຍກົກເອື້ອຍກາງ ໃຫ້ເຈົ້າຄົນເຄິ່ງ. ຍິງຊາຍຄົນເຄິ່ງໄດ້ແມ່ເດ້. ເລື່ອງພໍ່ນີ້ບໍ່ໃຫ້ເດ້. ຢ້ານພໍ່ໝົດຊີວິດ. ຄັນພໍ່ມາຢອກແມ່ ມາຊູ້ເອົາແມ່ ແລ້ວຢ້ານລາວໝົດຊີວິດ. ກໍຊິເອົາໄວ້ຫັ້ນ. ລູກຫຼາຍໄດ້ເອົາໄວ້ເດ້ ເອື້ອຍນ້ອງຫຼາຍ. ເສຍດາຍເດ້ ພໍ່ໄດ້ກໍຈະວ່າໄດ້ ແຕ່ຕັດສິນໃຈບໍ່ໃຫ້ພໍ່. ອີຫຍັງບໍ່ ໄດ້ບໍ່ເອົາໃຫ້ພໍ່ນະ? ຮະ? ເອົາຫຍັງບໍ່ເອົາໃຫ້ພໍ່ນະ? ອີເອື້ອຍອ້າຍກະເຕີຍ ຄອບຄົວຜົວ ອ້າຍກະເຕີຍ ເອື້ອຍອ້າຍ ຕັດສິນໃຈບໍ່ໄປຢູ່ນຳພໍ່. ຢາກມາຢູ່ນຳເຈົ້າ. ອັນເຄິ່ງໜຶ່ງ ຜູ້ຢູ່ນຳເອງນີ້ເຄິ່ງໜຶ່ງ. ງົງເລີຍພີ່ນ້ອງເອີຍ ບໍ່ໄດ້ກະ ລູກບໍ່ໃຫ້ພໍ່ເດ້ຈ້ະ. ລູກບໍ່ຢາກໄປນຳພໍ່. ລູກບໍ່ໃຫ້ ບໍ່ຢາກໃຫ້ພໍ່ເອົາຜົວຫຍັງ ບໍ່ໃຫ້ເອົາ ບໍ່ໃຫ້ພໍ່ເອົາເມຍນະ. ທາງນັ້ນກໍບໍ່ໃຫ້ພໍ່ເອົາເມຍ. ທາງເຈົ້ານີ້ກໍລູກບໍ່ໃຫ້ເອົາຜົວ. ມັນສອງຂ້າງ. ແຕ່ວ່າຄັນຊິກັບມາຫາເຈົ້ານີ້ກໍເຈົ້າກໍບໍ່ເອົາ. ຢາກນຳລູກ ໃຫ້ຖາມລູກເອີຍ. ໂອ້ ຄັນສົມມຸດວ່າລູກໃຫ້ເອົາກໍເອົາບໍ່? ຄັນຜົວກັບມານີ້. ໂດຍ ແມ່ນ. ກໍຍັງຮັກຍັງແພງຢູ່ເນາະ. ຮັກ ແລ້ວແພງ. ທາງພໍ່ຕູ້ລາວກໍທັນໄດ້ມີເມຍບໍ່? ທາງລາວພໍ່ໂຕ ພໍ່ໂຕນັ້ນນະ. ໂດຍ. ລາວໄດ້ເມຍແລ້ວ ໄດ້ລູກແລ້ວ. ລາວໄດ້ເມຍໄດ້ລູກແລ້ວ. ເອົ້າ ແລ້ວລາວຊິກັບມາເອົາເຈົ້າຢູ່ບໍ່ຊະ? ລາວກໍບໍ່ກັບແລ້ວບໍ່ ລາວມີເມຍແລ້ວ. ລາວວ່າເອົາ ລາວມາຊ່ວຍເຫຼືອຊື່ໆ ໃຫ້ຢູ່ນຳລູກຫຼານຊື່ໆ ເບິ່ງແຍງຄອບຄົວຊື່ໆ. ໂດຍ ໂດຍ. ເອົ້າ ຈັກເວົ້າອີ່ຫຍັງກັນພີ່ນ້ອງເອີຍຕອນນີ້. ວ່າລາວມີຄອບຄົວ. ງົງພີ່ນ້ອງເອີຍ ຕ້ອງເອົາລ່າມມາພີ່ນ້ອງເອີຍ ແຕ່ວ່າທາງນ້ອງໆເພິ່ນຍັງຢູ່ສວນຢູ່ເນາະ. ເອົາ ຫ້າມພະຫ້າມຈົວໄປນີ້ແຫຼະພີ່ນ້ອງເອີຍ ບໍ່ໄລ່ກະເວົ້າແນວໜຶ່ງໄປທາງໜຶ່ງເນາະພີ່ນ້ອງເອີຍ. ແຕ່ບໍ່ໄດ້ນັ່ງຕໍ່ໜ້າແມ່ຕູ້ລາວນີ້ກໍຍັງບໍ່ເຂົ້າໃຈຄືກັນພີ່ນ້ອງເອີຍ. ບໍ່ເຂົ້າໃຈ ຈັກຄວາມໝາຍມັນຄືອີ່ຫຍັງ. ເຈົ້າເຂົ້າໃຈເຮົາເວົ້າຢູ່ບໍ່? ເຂົ້າໃຈເຈົ້າ. ຍັງຈື່ຢູ່ບໍ່ອາຍຸເຈົ້າຂອງນະ? ອາຍຸເທົ່າໃດ? ອາຍຸ 5 ປີ 6 ປີ. 5 ປີ 6 ປີ. ຈັກປີຊະ? ເຮົານີ້ບໍ່? ເຮົາ 31 ແລ້ວເຮົານະ. 31 ປີ. ໂດຍ. 31 ປີ ປີນີ້. ໂດຍ. ຊິເຂົ້າ 32 ແລ້ວ. ແມ່ນ. ເຈົ້ານະ 6 ເນາະ. ເອງ 6 ປີ. ໂອ້ 6 7 ປີ ປີຊິຮອດນີ້. 7 ປີຊິຮອດ. ໂອ້ຍເນາະ ຕູ້ເອີຍ. ນັ້ນແຫຼະ ມັນບໍ່ຖືກແຂ ມັນບໍ່ເຂົ້າກັນນະ. ລູກກັບແມ່ກໍບໍ່ເຂົ້າກັນ. ໂດຍ. ສະເພາະລາວຈັ່ງເອີ້ນບ່າວໄລອ້າຍ ພີ່ນ້ອງເອີຍ. ເກັບໄວ້ເຂົ້າເຈົ້ານະ ມັນຊິແຫ້ງ ເກັບໄວ້. ມື້ອື່ນເຮົາຊິຊື້ກະຕິບເຂົ້າມາໃຫ້. ເງິນທີ່ເຫຼືອຫັ້ນລະພີ່ນ້ອງເອີຍ ເງິນທີ່ເຫຼືອ ໄອ້ຊື້ລູກຕິ່ງຫັ້ນລະ. ຊື້ລູກຕິ່ງນີ້ເປັນເງິນທາງເຮົາເດີ ແຕ່ວ່າເຮົາໃຫ້ທາງບ່າວຕູນເພິ່ນຊື້ມາເລີຍ ເພາະວ່າເຮົາລົງມາບໍ່ທັນເດີຕູ້ເດີ. ເປັນທາງຜູ້ໃຫຍ່ ເປັນທາງຫຼວງປູ່ເພິ່ນເນາະ. ຫຼວງປູ່ເພິ່ນຢູ່ພຸ້ນລະ ພິ່ນເປັນຄົນລາວນີ້ ແຕ່ເພິ່ນຢູ່ທາງໃຕ້ພຸ້ນ ເພິ່ນໄດ້ຝາກເງິນມາສົມທົບຊ່ອຍເຮັດເຮືອນເຮັດຊານເຈົ້ານີ້ແຫຼະ ລ້ານຫ້າ ແລ້ວກະຊື້ລູກຕອກລູກຕິ່ງນີ້ເບິດໄປ 9 ແສນ 9 ແສນຫ້າ. ແຕ່ວ່າວາໄລໃຫ້ທາງບ່າວຕູນເພິ່ນຈັດການເລີຍເນາະ. ແລະ ວາໄລໂອນໃຫ້ທາງບ່າວຕູນແລ້ວຮຽບຮ້ອຍແລ້ວເນາະ. ມີແຕ່ວ່າໃຫ້ແມ່ຕູ້ຂອບບຸນຂອບຄຸນເພິ່ນແດ່ເດີ. ໂອ້ ສາທຸ ຂອບບຸນຂອບຄຸນ ໃຫ້ຢູ່ດີມີແຮງ ເອື້ອຍອາຍຕະຫຼອດປອດໄພ ລູກຫຼານມາຮອດຈອດເຖິງເຮືອນຊານເຈົ້າ ສາທຸ ໃຫ້ມີບຸນຄຸນ ນອນຫຼັບໃຫ້ຝັນເຫັນ ນອນເວັນໃຫ້ຝັນພໍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ສາທຸ ໃຫ້ຄວາມຮັ່ງລ່ຳລວຍ ຕື່ນຕາມາເຊົ້າໃຫ້ລ່ຳລວຍ ຄວາມຊັກຄວາມຂາຍ ບໍ່ໃຫ້ຂາດບໍ່ໃຫ້ຫາຍ ສາທຸ ໃຫ້ກຳມືຄືເງິນ ທຸກມື້ທຸກວັນ ສາທຸ ໃຫ້ອາຍຸຍາວຄາວເງິນ ໝົດລູກໝົດຫຼານເອງ ກໍໃຫ້ຢູ່ດີມີແຮງ ສາທຸ ໃຫ້ເຮືອນຮັດຊານນັ້ນແຫຼ້ວ ສາທຸ ໃຫ້ຢູ່ດີມີແຮງ ຢູ່ດີມີແຮງເນາະ. ໃຫ້ມີບຸນມີຄຸນນະເຖົ້າ. ໂດຍ ລູກຫຼານເອງໃຫ້ຮັດເຮືອນຮັດຊານ ໃຫ້ມີບຸນມີຄຸນລູກເອີຍ. ໂດຍ ສາທຸ ໄດ້ເພິ່ງອາໄສ ເຫັນໜ້າເຫັນຕາລູກຫຼານ. ໂດຍ ໂອເຄ ເດີຕູ້ເດີ ເຮົາກັບກ່ອນເດີບັດນີ້ເດີ. ມື້ອື່ນເຮົາຊິຊື້ເຂົ້າມາໃຫ້ເດີ. ມື້ອື່ນເຮົາຊິຊື້ເຂົ້າມາໃຫ້. ດຽວເຮົາໄປຖາມເບິ່ງກ່ອນ ຕິບເຂົ້າກະ ເພາະວ່າແມ່ຕູ້ລາວບໍ່ມີຕິບເຂົ້າໃສ່ ພີ່ນ້ອງເອີຍ. ໂອເຄ ສະປະ ແມ່ຕູ້ ສະບາຍດີເດີຕູ້ເດີ. ໂດຍ ສະບາຍດີ. ໂດຍ ມາ ເຮົາຂໍໄມແດ່. ໂທດເດີ. ໄປພີ່ນ້ອງເອີຍ ພີ່ນ້ອງເອີຍ ໄປພີ່ນ້ອງເອີຍ ທາງບ່າວໄລກະຊິໄດ້ກັບກ່ອນພີ່ນ້ອງເອີຍ. ຮະ ວ່າແຕ່ໄດ້ເຮືອນອັນນີ້ກໍຈົນໝົດ 9 ແສນ. ໂດຍ ແຕ່ວ່າໄດ້ຢູ່ໄດ້ຄືນ. ໂດຍ ໂດຍ ເອົາເນາະ ເອົາ ກ່ອນອື່ນທາງບ່າວໄລກໍຕ້ອງຂອບບຸນຂອບຄຸນທາງຫຼວງປູ່ຫຼາຍໆເດີເນາະ. ທາງບ່າວໄລກໍບໍ່ໄດ້ມາຊື້ດ້ວຍຕົນເອງເນາະ ກະຕິດວຽກຢູ່ເໜືອແດ່ເນາະ ພີ່ນ້ອງ ກໍມາບໍ່ທັນ ເພາະວ່າທາງອ້າຍເພິ່ນຕ້ອງການດ່ວນເນາະ ກໍເລີຍໃຫ້ທາງບ່າວຕູນເພິ່ນຈັດການເລີຍເນາະ. ກໍຕ້ອງຂໍໂທດຂໍອະໄພຫຼາຍໆເດີເນາະ ທີ່ບໍ່ໄດ້ມາດ້ວຍຕົນເອງເນາະ ທີ່ດຳເນີນການຊື້ລູກຕອກລູກຕິ່ງນີ້ແຫຼະເນາະ. ກະຕ້ອງຂອບບຸນຂອບຄຸນທາງຫຼວງປູ່ຫຼາຍໆເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ຈະເລີນໃນສິນໃນທຳຕະຫຼອດໄປເດີເນາະ. ຂໍໃຫ້ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດອີ່ຫຍັງກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເນາະ. ສາທຸເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີ ພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສະບາຍດີເດີເນາະ.